ບຸນທະວີໄປຕັດຜົມກ່ອນພີ່ນ້ອງເອີຍ. ແມ່ນອີ່ຫຼີບໍ່? ເອົ້າ ແມ່ນອີ່ຫຼີແຫຼະ ໄປ ໄປຕັດຜົມໄປ. ໄປ ໄປນີ້ ແຮງຢາກໄປ. ໂດຍ. ຜົມຍາວແລ້ວບໍ່? ໂດຍ. ໄປ ໄປຕັດຜົມໄປ. ຄົນລະຄົນຕິນີ້ພີ່ນ້ອງເອີຍ. ຜູ້ສາວລຸ່ມແລ້ວບັດນີ້ເນາະ. ຄືຄົນແນ່ລະບາດນີ້. ໂອ້ ຕົວນີ້ຕັດແບບໃດ? ຕັດຊົງຜົມເປີດນັກຮຽນໂລດ. ແບບກ້ຽງເລີຍບໍ່? ແມ່ນ ແບບກ້ຽງເລີຍແຫຼະ. ກ້ຽງຂ້າງເລີຍບໍ່? ແມ່ນ ກ້ຽງເລີຍ ແບບນັກຮຽນນັ້ນແຫຼະ. ໄປ ແມ່ນຢູ່ບໍ່ນ້ອງສາຍຟ້າ ພີ່ນ້ອງເອີຍເນາະ? ມັນກໍຄືແນ່ລະບາດນີ້ເນາະ ມັນບໍ່ເຮັດຈຶກໆຢູ່ພີ່ນ້ອງເອີຍ. ຊົງຜົມຫົວກຽນເຂົາວ່າ ຄັກແລ້ວເນາະບັດນີ້ເນາະ. ບໍ່ຍາກສະຜົມດຸບາດນີ້. ເຮັດຜົມຍາວເລີຍ ສະຜົມປີໜຶ່ງຍັງບໍ່ສະພີ່ນ້ອງເອີຍ. ງາມ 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 ພີ່ນ້ອງເອີຍ. ງາມບໍ່? ເຊັກຂອງເບິ່ງດູ. ຢືນດີໆ ແນມກ້ອງໃຫ້ນີ້. ໂອເຄ ໃສ່ເບິ່ງ. ປາໂຕ ພີ່ນ້ອງເອີຍ ແມ່ນຢູ່ບໍ່ນ້ອງສາຍຟ້າ ພີ່ນ້ອງເອີຍເນາະ? ຢາກເຂົ້າຢູ່ໂຮງຮຽນຕິ? ຄັນໄດ້ເຂົ້າໂຮງຮຽນຊິຕັ້ງໃຈຢູ່ບໍ່? ເວົ້າດັງໆແດ່. ໂດຍ. ນ້ອງສາຍຟ້າຢາກເຂົ້າໂຮງຮຽນແລ້ວພີ່ນ້ອງເອີຍ ບາດນີ້ເນາະ. ຖືວ່າເອົາຊົງຜົມນີ້ໄປເຂົ້າໂຮງຮຽນກະນາຍຄູມັກແລ້ວແຫຼະນີ້ ຖືກໃຈນາຍຄູແລ້ວແຫຼະເນາະ. ໄປພີ່ນ້ອງເອີຍເນາະ. ໂຕ ເປີດຄລິບເປີດພາບມາບາດນີ້ພີ່ນ້ອງເອີຍ ຟ້າຫຼັງຝົນນະພີ່ນ້ອງເນາະ. ຝົນຫາແຕ່ຕົກເຊົ້າພີ່ນ້ອງເອີຍ. ໂອ້ ຕົກແຮງອີ່ຫຼີອະຫຼໍພີ່ນ້ອງເອີຍເນາະ ຈົນວ່າບໍ່ເຫັນຄົນຖອກຄົນທາງພີ່ນ້ອງເອີຍ. ບາດນີ້ວ່າຊິເດີນທາງເຂົ້າໄປທາງເຊໂປນ ພະລານນະພີ່ນ້ອງເນາະ. ແຕ່ວ່າຝົນຕົກກ່ອນ ແລ້ວຄຶດໄປຄຶດມາທາງອາລີທັກມາບອກວ່າຝົນຕົກແຮງພີ່ນ້ອງເອີຍ. ພໍດີບາດນີ້ໄປຮອດ ກຳລັງຊິຮອດພີ່ນ້ອງເອີຍ ກຳລັງຮອດເຄິ່ງທາງຂອງພະລານເນາະພີ່ນ້ອງເນາະ. ໄປຮອດແລ້ວກະທັງທັກຫາອາລີ ແລ້ວກະອາລີບອກ ໂອ້ ຝົນຕົກແຮງ ໜ້າຈະເຂົ້າບໍ່ໄດ້. ບາດນີ້ວ່າຊິໄປຫາແມ່ລູກອ່ອນເນາະພີ່ນ້ອງເນາະ. ໂອ້ ແລ້ວກະເລີຍຊິພານ້ອງສາຍຟ້າບຸນທະວີໄປຕັດຜົມກ່ອນພີ່ນ້ອງເອີຍ. ແມ່ນອີ່ຫຼີບໍ່? ເອົ້າ ແມ່ນອີ່ຫຼີແຫຼະ ໄປ ໄປຕັດຜົມໄປ. ໄປ ໄປນີ້ ແຮງຢາກໄປ. ໂດຍ. ຜົມຍາວແລ້ວບໍ່? ໂດຍ. ໄປ ໄປຕັດຜົມໄປ. ຢູ່ທາງໃດ ອັນຮ້ານຕັດຜົມນີ້ກະມີບໍ່? ໂດຍ ໂດຍ ສະບາຍດີປ້າລຸງແດ່. ສະບາຍດີ. ໂດຍ. ຝົນຫາແຕ່ຕົກເຊົ້າ ຕົກແຮງບໍ່ຢູ່ນີ້ກະ? ແຮງເຕີບຕິ? ເຂົາແຂ່ງກົມກີ້ຈົນປຽກ. ແຂ່ງຝົນມາແຕ່ໃສ? ໄປຊື້ບັດ. ໂອ້ ບັດເຕີມເງິນ. ໄປ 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 ພີ່ນ້ອງເອີຍເນາະ ໄປພົບໄປພໍ້ກັນຢູ່ທີ່ຮ້ານຕັດຜົມພຸ້ນແຫຼະເດີພີ່ນ້ອງເດີເນາະ. ໂດຍ ໄປ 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 ເບິ່ງໄງ ເກັບເຄື່ອງເກັບຂອງກັນ. ຜູ້ເຄື່ອງຂອງບາດນີ້ພີ່ນ້ອງເອີຍ ຫົກເຮືອເນາະ. ຫົກແຮງພີ່ນ້ອງເອີຍ. ເສື້ອນຳບໍ່ປິດ ສຳປິຫູຜຶກພີ່ນ້ອງເອີຍ. ເບິ່ງ ນັ່ງໄດ້ຢູ່ດອກເນາະ ສ່ຳນີ້ເນາະ. ຜູ້ເຈົ້າຊິໄປໃສບໍ່ນີ້? ຜູ້ວ່າຊິເອົາໄປໃຫ້ແມ່ນ້ອງເທບ. ເບິ່ງ ເບິ່ງ ເຈົ້າເຂົ້າໃນຜູ້ເຈົ້າ. ເຂົ້າໄດ້ ໄປເຂົ້າໃນຜູ້. ພີ່ນ້ອງເອີຍ ເອົາຂຶ້ນເອີຍ. ນັ່ງນອກເຈົ້າບາດນີ້. ໄປພີ່ນ້ອງເອີຍ ປະທານຂຶ້ນລົດແລ້ວເນາະ. ກໍໄປ ໄປ ພານ້ອງເພິ່ນໄປຕັດຜົມກ່ອນເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ບາດນີ້ກໍຂໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດເດີພີ່ນ້ອງເດີເນາະ. ໂດຍ ສະບາຍດີຫຼາຍໆເນາະ. ໂດຍ ໄປ ໄປ. ອໍ ມັນຍັງ ອີຫຍັງ? ບໍ່ແມ່ນ ຄິວບໍ່? ຄິວແອ ວິນຫົວບໍ່? ບໍ່. ຄິວແອນ້ອງເພິ່ນວ່າເນາະ. ສອງອ້າຍນ້ອງພີ່ນ້ອງເອີຍ ພາຕັດຜົມໃໝ່ກ່ອນເນາະ. ໂດຍ. ທັງງົບທັງນ້ອງເພິ່ນກໍໝົດແລ້ວກັບບ່າວນິວເນາະພີ່ນ້ອງເນາະ. ດຽວບ່າວນິວຊິເອົາເງິນບ່າວນິວເອງນີ້ແຫຼະ ຕັດໃຫ້ນ້ອງເພິ່ນເນາະພີ່ນ້ອງເນາະ. ຊ່ອຍໆກັນ ເປັນເງິນກັບບ່າວນິວ ກໍເປັນເງິນຂອງແມ່ຮັກບ່າວນິວຄືເກົ່າພີ່ນ້ອງເອີຍ. ເພິ່ນຝາກໄວ້ບ່າວນິວໃຊ້ຈ່າຍເນາະພີ່ນ້ອງເນາະ. ບ່າວນິວກໍຊິແບ່ງໃຫ້ ຊ່ອຍເຫຼືອອີກໜ້ອຍໜຶ່ງເນາະ ເລັກໆນ້ອຍໆ ພີ່ນ້ອງເອີຍ. ໂດຍ ໂດຍ ໄປ ໄປ. ເອົາບໍ່ ໄປ ໄປ ເອົາບໍ່ ອອກແຮງ ໃຄ ດຽວຮອດ ຮອດແລ້ວພີ່ນ້ອງເອີຍ. ພີ່ ໂອ້ຍ ຄົນທີ່ບ້າໄຂລົດບໍ່ເປັນ. ນ້ອງເພິ່ນບໍ່ເຄີຍຂີ່ເນາະພີ່ນ້ອງເນາະ. ກະດຽວລອງໄປຖາມເພິ່ນ ເພິ່ນເປີດບໍ່ເນາະພີ່ນ້ອງເນາະ. ເປີດຮ້ານຢູ່ບໍ່? ໂດຍ ໂດຍ. ໂຕ ມາຮ້ານຢ່າງຫຼູຫຼາເລີຍພີ່ນ້ອງເອີຍ. ເງິນເຮຍນ້ອງ ເງິນເຮຍ. ໃສເຈົ້າຂອງຮ້ານເດ້ຊະບັດ? ເຈົ້າຂອງຮ້ານຢູ່ໃສ? ໂອ້ ເນາະ ຮ້ານແອຈົບເຈືອພີ່ນ້ອງເອີຍ. ຫຼູຫຼາໝາເຫົ່າພີ່ນ້ອງເອີຍເນາະ. ໝົດແຕ່ເທົ່ານີ້ພີ່ນ້ອງເອີຍ. ໂຕ ມີແອພ້ອມພີ່ນ້ອງເອີຍ ຮ້ານລາວເນາະ. ບັດນີ້ພາມາຮ້ານຫຼູຫຼາເລີຍພີ່ນ້ອງເອີຍ. ໃຊ່ແອ ເດ້ແອ ບໍ່ເຄີຍເຫັນບໍ່? ເດ້ ບໍ່ເຄີຍເຫັນແອບໍ່? ເຄີຍ ຜູ້ພີ່ນ້ອງເອີຍເນາະ. ສະບາຍດີອີກຮອບໜຶ່ງເດີພີ່ນ້ອງເອີຍ ບ່າວນິວ. ໂອ້ ສະບາຍດີ ສະແຫວນ ຜູ້ກໍເຫັນຄືກັນ. ຫຼູຫຼາໝາເຫົ່າພີ່ນ້ອງເອີຍ. ທາງອ້າຍຊ່າງເພິ່ນຍັງກິນເຂົ້າຢູ່ເນາະພີ່ນ້ອງເນາະ. ດຽວຖ້າເພິ່ນອີກໜ້ອຍໜຶ່ງພີ່ນ້ອງເອີຍ. ເປັນຈັ່ງໃດ ດີໃຈບໍ່ ຊິໄດ້ຜົມໃໝ່? ໂດຍ. ຕັດຖິ້ມ ອັນນີ້ຫາບໍ່ຕ້ອງຈົ່ງມັນດອກນະພີ່ນ້ອງເນາະ. ຕັດຖິ້ມ ບໍ່ໄດ້ຕັດຜິດດອກ ຕັ້ງຢາກໄດ້ຫັ້ນແຫຼະ. ຖ້າເຂົາບອກໃຫ້ເລືອກຊົງເຮົາເອງ ເຮົາຄິດວ່າມັນສັ້ນ ມາຕັດມັນຍາວ. ໂດຍ ໂດຍ. ສະຫງ່າ. ໃຜຊິຂຶ້ນກ່ອນ? ຂຶ້ນກ່ອນບໍ່? ເອົາ ພີ່ນ້ອງເອີຍ. ມາ ສາຍຟ້າ ມານັ່ງຖ້າຢູ່ພີ້ ສາຍຟ້າ. ເອົາ ນັ່ງດີໆ ນັ່ງໂລດ. ພີ່ນ້ອງເອີຍ ຮ້ານເພິ່ນກໍຫຼູຫຼາໝາເຫົ່າ ພີ່ນ້ອງເອີຍເນາະ. ລູກສິດຈາກຊ່າງດອນບໍ່? ແມ່ນ. ໂອ້ ພີ່ນ້ອງເອີຍ ໄດ້ໃບປະກາດຈົບເຈືອ ພີ່ນ້ອງເອີຍເນາະ. ເບິ່ງກ່ອນ ພີ່ນ້ອງເອີຍ. ຕັດຖິ້ມໂລດເດີ ຊົງຜົມຕີເມຍນີ້ ບໍ່ຕ້ອງໃຫ້ມັນຍັງດອກ. ເອົາຊົງຫຍັງໃສ່ ບຸນທະວີ? ເອົາຕັດອອກໃຫ້ ເອົາສ່ຳນັ້ນ. ຫົວເທົ່າໃດອ້າຍ? 25 25,000. ຈະເມືອບໍ່? ຕັດແລ້ວເມືອບໍ່? ຕັດແລ້ວກໍເມືອແຫຼະເນາະ. ໃຫ້ຂ້ອຍນອນນຳບໍ່? ຮະ? ເຈົ້າຊິໃຫ້ຂ້ອຍນອນນຳບໍ່? ບໍ່ ເຈົ້າໄປຖ່າຍ ເຈົ້າບໍ່ຖ່າຍຄລິບອີກບໍ່? ບໍ່ ພໍແລ້ວ. ບໍ່ຕຽງ ບໍ່ລີລາວຊິລົງມາໃຫ້ພວກມັນ. ໂດຍ. ເຄີຍຕັດຢູ່ບໍ່? ມາຕັດໃນຮ້ານເຄີຍຢູ່ບໍ່? ບໍ່ເຄີຍຈັກເທື່ອ. ເຄີຍຢູ່ ເຮົາມາຕັດຢູ່ຮ້ານໂຕນີ້. ເວົ້າດັງໆ. ເຮົາມາຕັດຮ້ານໂຕນີ້. ບໍ່ໄດ້ເຄີຍຕັດຮ້ານໂຕນີ້. ໂດຍ. ຄັ້ງແລກເນາະຊະເນາະ. ມາທົດລອງສີມືຊ່າງກ່ອນພີ່ນ້ອງເອີຍ ມື້ນີ້. ຕັດກຽນຕີນເພິ່ນກໍໄດ້ ເອົາອັນນະອອກຮະ ເອົາລາກໄຊອອກ. ຫຼຸດລາຄາເດີ ຄ່າຣີວິວຮ້ານໃຫ້. ພີ່ນ້ອງເອີຍ. ນ້ອງບຸນທະວີນີ້ອາດຈະຕັດບໍ່ໄດ້ ບໍ່ເຫິງປານໃດເນາະພີ່ນ້ອງເນາະ. ເພາະວ່າຕັດແລ້ວຮຽບຮ້ອຍ ມີແຕ່ມາຕັດຫາງມັນອອກຊື່ໆ ພີ່ນ້ອງເອີຍ. ຈະຕັດຢູ່ຮ້ານໃດບຸນທະວີ? ຢູ່ໃສເກາະ? ດົງເຫັນພຸ້ນ. ໂທ້ ໄປຕັດໄກແທ້. ລູກສິດຊ່າງດອນພີ່ນ້ອງເອີຍ ຫຼືວ່າຊ່າງດັງທີ່ສຸດໃນແຂວງສະຫວັນນະເຂດຊະເນາະພີ່ນ້ອງເນາະ ຊ່າງດອນ. ຄືວ່າທາງອ້າຍເພິ່ນກະຢູ່ທາງສະຫວັນ ອ້າຍເພິ່ນກະເຮັດຕັດຟຣີຢູ່ເນາະ ແມ່ນບໍ່? ມີເຮັດຕັດຟຣີຢູ່ພີ່ນ້ອງເອີຍ. ຖືວ່າເປັນຊ່າງດັງທີ່ສຸດ ແລ້ວກະແບບໃດພີ່ນ້ອງເອີຍ ຊ່ອຍສັງຄົມນຳ ຕັດຟຣີເນາະ ທົດລອງສີມືຊ່າງໃໝ່ພີ່ນ້ອງເອີຍ. ບັດນີ້ກໍຕິດຕາມເບິ່ງທາງອ້າຍເພິ່ນຢູ່ເນາະ. ເຈົ້າຮຽນຈັກປີອ້າຍ? ຮອດບໍ່ປີ? 2 ເດືອນ. 2 ເດືອນ. ເອົາ ດຽວໃຫ້ເພິ່ນຕັດແລ້ວກ່ອນເນາະພີ່ນ້ອງເນາະ ດຽວຊິອັບເດດໃຫ້ເບິ່ງວ່າງາມຫຼືຂີ້ຮ້າຍເນາະພີ່ນ້ອງເນາະ. ໂດຍ ກໍພີ່ນ້ອງເອີຍ ໃກ້ຊິແລ້ວແລ້ວເນາະ ຄືວ່າໃຊ້ເວລາກໍບໍ່ເຫິງປານໃດພີ່ນ້ອງເອີຍເນາະ. ດຽວຈັກໜ້ອຍກໍຮອດຕາຂອງນ້ອງສາຍຟ້າເນາະພີ່ນ້ອງເນາະ ບັດນີ້ເນາະ ຊິໄດ້ຜົມໃໝ່ແລ້ວບັດນີ້ພີ່ນ້ອງເອີຍ. ກໍມື້ນີ້ກໍພານ້ອງເພິ່ນມາເນາະ ເຫັນໜ້າ ເອີຍ ຢ່າຢັນ ຢ່າຢັນ ພານ້ອງເພິ່ນມາພີ່ນ້ອງເອີຍ. ຜົມນ້ອງເພິ່ນກໍຍາວແຮງແລ້ວ ຕັດເຫິງແລ້ວບໍ່? ບໍ່ຕັດ ກະຕອນປະຕູມາ ຕອນປະຕູພາໄປຕັດ. ປະຕູພາໄປຕັດ. ຄືວ່າເຫັນເອົາມີດຕັດ ຕັດເອົາບໍ່? ລຸງຕັດ. ລຸງມີດຕັດ ເອົາມີດຕັດ ຕັດໃສ່ຫົວເລີຍ. ແມ່ນ. ດີແຕ່ບໍ່ຕັດຄໍເນາະ ຕັດຄໍແລ້ວຈັ່ງຄັກ ພີ່ນ້ອງເອີຍ. ບັດນີ້ວ່າຊິເດີນທາງຂຶ້ນໄປທາງພະລານເນາະພີ່ນ້ອງເນາະ ແຕ່ວ່າບໍ່ໄດ້ເດີນທາງຂຶ້ນໄປ. ຈະຮອດບໍ່ພະລານ? ບໍ່ໄດ້ຮອດ ໃກ້ຊິຮອດພະລານແລ້ວ. ບັດນີ້ທັກຫາບ່າວລີເນາະພີ່ນ້ອງເນາະ ວ່າຝົນຕົກແຮງ ລົດບັດນີ້ເຂົ້າບໍ່ໄດ້ດອກເນາະ ກໍເລີຍບໍ່ໄດ້ເຂົ້າ. ແລ້ວກໍອີກໜຶ່ງເນາະພີ່ນ້ອງເນາະ ວ່າຊິໄປຂຶ້ນເຮືອນຂຶ້ນຊານຂອງນ້ອງພັນເນາະພີ່ນ້ອງເນາະ ບັດນີ້ກໍບໍ່ໄດ້ໄປ ເພາະວ່າຄືພີ່ນ້ອງເຫັນນັ້ນແຫຼະ ມັນຖະໜົນຫົນທາງກໍຢາກໜັກໂຫດຄົນລະນາຍຢູ່ພີ່ນ້ອງເອີຍ. ຫົນທາງເປື້ອນແຮງ ເພແຮງ ລົດບັດນີ້ເຂົ້າບໍ່ລອດແທ້ໆ ພີ່ນ້ອງເອີຍ. ລົດທາງລົດອາລີກໍຈັກຊິຮອດໄດ້ຫຼືບໍ່ໄດ້ ບັດນີ້ຍັງບໍ່ໄດ້ເບິ່ງຄລິບເນາະ. ເອົາ ພີ່ນ້ອງເອີຍ ດຽວລໍເບິ່ງລໍຊົມນຳກັນ ຊົງຜົມຊິເປັນແນວໃດເນາະ. ນັ່ງດີໆນະ ຕີນເຈົ້ານະ. ບໍ່ໄດ້ມາ ມັນຂີ້ລົມໝົດເລີຍ. ເອົາລະ ເອົາລະຈ້າ. ລົດບ່າວນິວ ລົດບ່າວລີເຂົ້າບໍ່ໄດ້ ລົດບ່າວນິວຍັງແລ້ວເລີຍພີ່ນ້ອງເອີຍ ບໍ່ຖາມຫາກໍຢ່າເນາະ. ກໍ ອອກມາແລ້ວກໍຕາຍເລີຍ ຈັບບໍ່ໄດ້ເລີຍ ລົດບ່າວລີແກ່ອອກມາ. ເນາະ ມາ ດຽວລໍເບິ່ງທາງເພິ່ນຕັດແລ້ວກ່ອນເນາະ ເນາະ ນີ້ແຫຼະ. ເຈົ້າມາຊ່ອງຫຍັງ? ອັນໃດເກາະ? ວ່າຊ່ອງເຈົ້າມາເລີຍ. ຊ່ອງບ່າວນິວສະພານບຸນ ກັບບ່າວນິວ Channel ສອງຊ່ອງ ເຂົ້າໄປເບິ່ງ. ອັນໃດເກາະ? ຜູ້ຕິດຕາມເທົ່າໃດ? ຜູ້ຕິດຕາມໜ້ອຍດຽວນະ ເຮັດໃໝ່ ທີມງານດຽວກັນກັບອ້າຍຕຽງຫັ້ນລະ. ເຈົ້າເຮັດ YouTube ບໍ່? ແມ່ນ. ໂອ້ ເຮັດ TikTok. ໂອ້ ຊ່ອງ TikTok ແນວໃດ? ຊ່ອງ ບັງເກີດ. ບັງເກີດ. ບັງເກດ. ບັງເກດ. ເອີ ພີ່ນ້ອງເອີຍ ຊ່ອງ TikTok ເດີພີ່ນ້ອງເດີເນາະ ບັງເກດ. ເຮັດກ່ຽວກັບຫຍັງຫັ້ນນະ? ລົດຈັກແນ່ນອນ. ໂອ້ ສະໄຕໄວລຸ້ນເນາະ. ແມ່ນ. ໂອ້ ໂອເຄ ໂອເຄ ພີ່ນ້ອງເອີຍ ເຮົາແຫຼະສາຍຊ່ວຍເຫຼືອ. ຮູ້ຢູ່ຕິບ່າວຕຽງ? ບໍ່ຮູ້. ບໍ່ຄຸ້ນເລີຍ. ບໍ່ຄຸ້ນເລີຍ. ເອົາ ໂດຍ ໂດຍ ຈັ່ງໃດ ໃສ່ໆ ເບິ່ງ. ໂຕ ຄົນລະຄົນຕິນີ້ພີ່ນ້ອງເອີຍ. ຜູ້ສາວລຸ່ມແລ້ວບັດນີ້ເນາະ. ຄືຄົນແນ່ລະບາດນີ້. ໂອ້ ຕົວນີ້ຕັດແບບໃດ? ຕັດຊົງຜົມເປີດນັກຮຽນໂລດ. ແບບກ້ຽງເລີຍບໍ່? ແມ່ນ ແບບກ້ຽງເລີຍແຫຼະ. ກ້ຽງຂ້າງເລີຍບໍ່? ແມ່ນ ກ້ຽງເລີຍ ແບບນັກຮຽນນັ້ນແຫຼະໄປ. ມັນຈັ່ງສະອາດສະອ້ານແດ່ເນາະພີ່ນ້ອງເນາະ. ເອົາແລ້ວວ່າມົນນະ? ມັກມົນນັ້ນຢູ່ເນາະ. ມັນຈັ່ງເບິ່ງຄືຄົນສະອາດສະອ້ານແດ່ພີ່ນ້ອງເອີຍເນາະ. ກັບມັນກໍນານຍາວນຳພີ່ນ້ອງເອີຍເນາະ. ນັ່ງດີໆ ນັ່ງດີໆ ອ້າຍຊິຕັດນະ. ໄຖເຮັດອັນ ເຈົ້າໄຖນີ້ໂລດເດີ ໄຖກາງໂລດ. ເອົາແບບອັນນັ້ນໂລດນະ. ມັນຈະຕົງກັບທາງນັ້ນບໍ່? ອັນໃດເກາະ? ຕົງດຳໆນັ້ນຢູ່ເນາະ ໜ້ອຍໜຶ່ງເນາະ. ແມ່ນໆ ຄືນັກຮຽນນັ້ນແຫຼະ. ເພາະວ່າບ້ານເຮົາມັນບໍ່ມີໃຜຕັດເຮົາ. ບໍ່ເຄີຍຕັດຈັກເທື່ອບໍ່? ເຄີຍຕັດ ຍັງບໍ່ຖືກນະ. ເວລາເຂົາຕັດໄປທາງຂ້າງກ່ອນ. ແມ່ນໆ. ຊົງເປີດນັກຮຽນ ແບບນີ້ລະ. ຊົງຜົມຫົວກຽນເຂົາເອີ້ນ. ນັ່ງດີໆ ນັ່ງດີໆ ຢ່າເຮັດຄໍຄົດກວ່າ. ມັນຊິຄືເດັກນ້ອຍສະອາດກວ່ານະພີ່ນ້ອງເນາະ. ມັນຕັດຜົມແບບນັກຮຽນ. ດຽວວັນນີ້ຊິໄປຕັດເບາະ ຄືຢູ່ເບາະພີ່ນ້ອງເອີຍ. ນະ. ໜາວບໍ່? ບໍ່ໜາວ. ນັ່ງດີໆ ນັ່ງດີໆ ສັບໝາກກອກແລ້ວນະ ເວົ້າບໍ່ຟັງ. ຊົງເປີດນັກຮຽນພີ່ນ້ອງເອີຍເນາະ ຄືວ່ານັກຮຽນຄືລາວເຮົານີ້ມັນຊິເປັນຊົງເປີດນັກຮຽນພີ່ນ້ອງເອີຍ ເຂົາເອີ້ນກັນ ເປີດຫຼອນເລີຍ ຈົ່ງແວ່ນທາງເທິງໜ້ອຍໜຶ່ງ. ເອົາ ດຽວເບິ່ງ ລໍເບິ່ງລໍຊົມນຳກັນເນາະພີ່ນ້ອງເນາະ ຊິເປັນແນວໃດ ໄປຈັ່ງໃດ ງາມສ່ຳໃດເນາະພີ່ນ້ອງເນາະ. ເວົ້າເລື່ອງງາມ ເວົ້າເລື່ອງຜູ້ຊາຍເຮົາກໍບໍ່ຢາກມັກປານໃດດອກພີ່ນ້ອງເອີຍ ແຕ່ວ່າມັນຮັກສາຄວາມສະອາດງ່າຍ ແລ້ວກະມັນຄືນະພີ່ນ້ອງເອີຍເນາະ ເດັກນ້ອຍຕັດແນວນັ້ນນະ ດີກວ່າເຮັດຊຶກໆຊັກໆຢູ່ພີ່ນ້ອງເອີຍ ເພາະວ່ານ້ອງເພິ່ນກະປີໜຶ່ງສະເທື່ອໜຶ່ງ ຜົມກະໄດ້. ເວົ້າຫຍອກນ້ອງມັນພີ່ນ້ອງເອີຍ. ເອົາ ດຽວລໍເບິ່ງລໍຊົມນຳກັນພີ່ນ້ອງເອີຍເນາະ. ຮະ ພີ່ນ້ອງເອີຍເນາະ ໂຕ ຄືຊິໂລ່ງຄັກພີ່ນ້ອງເອີຍ ບາດນີ້. ໃສ່ໆ ເດີ ແມ່ນຢູ່ບໍ່ນ້ອງສາຍຟ້າ ພີ່ນ້ອງເອີຍເນາະ. ມັນກໍຄືແນ່ລະບາດນີ້ເນາະ ມັນບໍ່ເຮັດຈຶກໆຢູ່ພີ່ນ້ອງເອີຍ. ຊົງຜົມຫົວກຽນເຂົາວ່າ. ຄັກໆໆໆ ພີ່ນ້ອງເອີຍ. ປັບໝາກ 11. ບໍລີລະເມືອບໍ່ຈັກ. ຮະ? ບໍລີລະເມືອປະບໍ່ຈັກ. ຄິດຮອດບໍລີບໍ່? ໂດຍ. ຍັງບໍ່ເມືອດອກ ລາວຖ້າເຈົ້າຢູ່. ງາມ ງາມຢູ່ບໍ່ບຸນທະວີ? ງາມບໍ່? ຄັກແລ້ວເນາະບັດນີ້ເນາະ. ບໍ່ຍາກສະຜົມດຸບາດນີ້. ເຮັດຜົມຍາວເລີຍ ສະຜົມປີໜຶ່ງຍັງບໍ່ສະ ພີ່ນ້ອງເອີຍ. ງາມ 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 ພີ່ນ້ອງເອີຍ. ງາມບໍ່? ໄປ ຂຶ້ນຕັດອີກ. ເອົ້າ ໄປໃສນະ? ເອີຍ ແລ່ນໜີເລີຍພີ່ນ້ອງເອີຍ. ມັກຢູ່ບໍ່ສາຍຟ້າ? ມັກບໍ່? ເວົ້າດັງໆ. ໂດຍ. ຄັກຢູ່ພີ່ນ້ອງເອີຍເນາະ. ມັນຄືນັກຮຽນ ຄືເດັກນ້ອຍ ສະອາດພີ່ນ້ອງເອີຍ. ຮັກສາຄວາມສະອາດງ່າຍ. ຢາກເຂົ້າໂຮງຮຽນຢູ່ບໍ່ສາຍຟ້າ? ຢາກເຂົ້າຢູ່. ໂດຍ. ໂຮງຮຽນຢູ່ໃກ້ບໍ່ ໂຮງຮຽນ? ຢູ່ເມືອງໃຕ້. ໂອ້ ໄກເຕີບບໍ່? ໂດຍ. ຢາກເຂົ້າຢູ່ໂຮງຮຽນຕິ? ໂດຍ. ຄັນໄດ້ເຂົ້າໂຮງຮຽນຊິຕັ້ງໃຈຢູ່ບໍ່? ເວົ້າດັງໆແດ່. ໂດຍ. ນ້ອງສາຍຟ້າຢາກເຂົ້າໂຮງຮຽນແລ້ວພີ່ນ້ອງເອີຍ ບາດນີ້ເນາະ. ຖືວ່າເອົາຊົງຜົມນີ້ໄປເຂົ້າໂຮງຮຽນກະນາຍຄູມັກແລ້ວແຫຼະນີ້ ຖືກໃຈນາຍຄູແລ້ວແຫຼະເນາະ. ສະໄໝຍັງນ້ອຍເນາະອ້າຍ ຖືກໃຈນາຍຄູແລ້ວແຫຼະ ຊົງຜົມນີ້ເນາະ. ສ່ວນຫຼາຍມີແຕ່ຍາກດອກ ຢາກເຫັນແບບນີ້ເນາະພີ່ນ້ອງເນາະ. ເປັນ ແມ່ນ ສົ່ງເຂົ້າຫ້ອງເສັງ ໃຜບໍ່ຕັດຜົມແລ້ວບໍ່ໄດ້ເຂົ້າຫ້ອງເສັງແລ້ວແຫຼະບາດນີ້. ສະໄໝເດັກນ້ອຍນີ້ກໍເກືອບທຸກຄົນພີ່ນ້ອງເອີຍ ຕັດຊົງຜົມນີ້ເນາະ ເຂົ້າໂຮງຮຽນ. ສະໄໝແຕ່ກີ້ ຄາວພໍ່ຄາວແມ່ເຮົາກະມີແຕ່ແບບນີ້ໝົດພີ່ນ້ອງເອີຍ ສປປ ລາວເຮົາ. ແຕ່ກີ້ເຮົາກໍເຮັດມາ ແມ່ຄູບອກໃຫ້ຕັດຊົງນີ້ ເຮົາກໍຕັດ ເຮົາບໍ່ຮູ້ຕັດ. ເຄີຍຕັດບໍ່ເຈົ້າກະ? ຕັດໃຫ້ມັນງາມ ແມ່ຄູເອົາໄປຕັດຖິ້ມ. ບ່າວນິວນີ້ບໍ່ເຄີຍຕັດຈັກເທື່ອພີ່ນ້ອງເອີຍເນາະ. ຕອນເຂົ້າໂຮງຮຽນກະບໍ່ໄດ້ເອົາຍາວປານໃດ ແຕ່ວ່າບໍ່ມັກຊົງນີ້ ບໍ່ຕັດ ເຮັດຈັ່ງໃດກໍບໍ່ຕັດພີ່ນ້ອງເອີຍ. ນາຍຄູກະຈົນຮ້າຍພີ່ນ້ອງເອີຍ ຮ້າຍກະເຮັດຈັ່ງໃດບໍ່ຕັດເນາະ. ນາຍຄູຊິເອົາມີດຕັດມາໃສ່ກະໄຫ້ພີ່ນ້ອງເອີຍ ເວົ້າຫຼາຍເລື່ອງ. ບໍ່ມັກເດ້. ເອົ້າ ພີ່ນ້ອງເອີຍ ເອົາ ລໍຕິດຕາມເບິ່ງຕິດຕາມຊົມເນາະ ຊິງາມບໍ່ຫຼືບໍ່ງາມພີ່ນ້ອງເອີຍ. ໂດຍ ໃສ່ແລ້ວຮຽບຮ້ອຍບໍ່ບາດນີ້? ບໍ່ ດຽວໃຫ້ຈ່າຍເອງ. ດຽວອ້າຍຊິຈ່າຍໃຫ້. ຄືບໍ່ບອກ? ເອົ້າ ກໍບອກເດ້ ມາ ອ້າຍຊິພາໄປຕັດ. ເທົ່າໃດອ້າຍຊ່າງ? ເອົ້າ ຫຼຸດບໍ່ນີ້? ຫຼຸດເລີຍນີ້ ປົກກະຕິ. ໂອ້ ຄືມາໃຈດີແທ້ພີ່ນ້ອງເອີຍ. ຝາກໄປຕິດຕາມຊ່ອງເພິ່ນແດ່ເດີຊະເນາະ ເຮັດກ່ຽວກັບໄວລຸ້ນພີ່ນ້ອງເອີຍ. ລົດຈັກຊິງ ຕັດຜົມນັ້ນນີ້ຫຼາຍຢ່າງຢູ່ ບັງເຈເນາະ ແມ່ນບໍ່? ບັງເກດ. ແມ່ນ. ຕົວໄທບໍ່? ແມ່ນ. ໂອ້ ໂດຍ ເອົ້າ ຂອບມົກຂອບໃຈຫຼາຍໆ ເພິ່ນເອົານຳແຕ່ 40,000 ກີບພີ່ນ້ອງເອີຍ. ໃຊ້ ມາຢືນພີ້ແດ່ ມາຢືນນຳອ້າຍແດ່. ໂດຍ ໃສ່ເບິ່ງ ອ້າຍເບິ່ງເບິ່ງດູ ງາມບໍ່? ເຊັກຂອງເບິ່ງດູ ຢືນດີໆ ແນມກ້ອງໃຫ້ນີ້. ໂອເຄ ໃສ່ເບິ່ງ. ປາໂຕ ພີ່ນ້ອງເອີຍ ແມ່ນຢູ່ບໍ່ນ້ອງສາຍຟ້າ ພີ່ນ້ອງເອີຍເນາະ. ໂດຍ ດຽວເຮົາຂໍຖ່າຍຮູບໜ່ອຍໄດ້ບໍ່ອ້າຍ? ພີ່ນ້ອງເອີຍເນາະ ໂອເຄ ຂອບໃຈຫຼາຍໆ. ໂດຍ ດຽວຊິມາໃຊ້ບໍລິການດຸໆເນາະ. ຄືວ່າໂດຍລວມນີ້ກໍງາມພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ຫົວກຽນ. ເອົາ ຂອບມົກຂອບໃຈຫຼາຍໆອ້າຍ ດຽວເຮົາກັບກ່ອນ. ຂອບໃຈຫຼາຍໆ. ລູກຄ້າມາເພີ່ມເລີຍ. ລູກຄ້າມາເພີ່ມ. ແມ່ນ. ໂອ້ ຄັກຢູ່. ໄປ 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 ພີ່ນ້ອງເອີຍເນາະ ແລ້ວແລ້ວກໍເມືອເດ້ເຮົາບາດນີ້ເນາະ ເວົ້າຫຼາຍເລື່ອງໄດ໋. ໃສ ໃສເບິ່ງ ມາເບິ່ງມຸມແຈ້ງເບິ່ງດູ. ມັນເພແລ້ວ. ເອົາເນາະພີ່ນ້ອງເນາະ ເບິ່ງ ອາ ຊິບອກ ມາຢືນດີໆ ມາພີ້. ອັນເງິນທີ່ອ້າຍມາຕັດນີ້ເປັນເງິນຂອງແມ່ຮັກອ້າຍເດີ ຢູ່ທາງຝຣັ່ງເສດ. ເພິ່ນຝາກມາໃຫ້ອ້າຍ ແມ່ນໃຫ້ອ້າຍໃສ່ນ້ຳມົງນ້ຳມັນນີ້ແຫຼະ ມານັ້ນນີ້ນີ້ແຫຼະ ແລະອ້າຍຈົກມາຊ່ອຍໝູ່ເຈົ້າຕໍ່ເນາະ. ໃຫ້ເຈົ້ານົບມືຂຶ້ນ ຂອບມົກຂອບໃຈແມ່ຢູ່ທາງຝຣັ່ງເສດ ຜູ້ໃຫຍ່ໃຈດີຢູ່ທາງຝຣັ່ງເສດກໍໄດ້. ເອົາ ນົບມືຂຶ້ນ ອວຍພອນໃຫ້ເພິ່ນ. ໃຈດີ ເງິນໃຫ້ດີ ຂໍໃຫ້ເຈົ້າຢູ່ດີມີແຮງ ເວົ້າດັງໆ ລວຍ ໂຊກເຈົ້າໝານ ລວຍປັງ ຂໍໃຫ້ເຈົ້າຢູ່ດີມີແຮງຕະຫຼອດໄປ ເປັນໂຊກໃຈໃຫ້ລູກໃຫ້ຫຼານ. ສາທຸ. ເອົາ ບັດນີ້ກໍຊິໄດ້ຈົບຄລິບພຽງສ່ຳນີ້ເດີພີ່ນ້ອງເດີເນາະ ເວລາມັນກໍຍືດຍາວມາແລ້ວ. ບັດນີ້ກໍຊິໄດ້ກັບເມືອບ້ານກ່ອນພີ່ນ້ອງເອີຍ ມືດຄຶ້ມ ມືດຄຶ້ມມາແລ້ວພີ່ນ້ອງເອີຍເນາະ. ໂດຍ ບັດນີ້ກໍມີແຕ່ຄຳວ່າ ສະບາຍດີ ໂດຍ ບາຍບາຍ.